ມື້ນີ້ສາວເຕ້ຍຊິເຮັດນ້ຳແກງເຂົ້າປຸ້ນທາງບ້ານນະຈ້າເນາະ. ຕັກປາຂຶ້ນກ່ອນນະຈ້າ ໃຫ້ມັນເຢັນ. ໃສ່ປານິນນະຈ້າ ຕຳຜັກ ມີກະດຳປີກັບກະດຳຂາວ ແລ້ວກະໝາກຖົ່ວນະຈ້າ. ສະລະແໜ່ຫັ້ນລຽບຮ້ອຍແລ້ວຈ້າ. ກິນນຳກັນເດີຈ້າເດີ. ເຂົ້າປຸ້ນເຂ່ງໜ້ອຍໜຶ່ງ ລໍຖ້າແຕ່ນ້ຳຢາຕອນ. ແລ້ວກໍຊິແກະປານະຈ້າ ມາເບິ່ງກັນນະຈ້າ. ປຶ້ງ ປຶ້ງ ປຶ້ງ. ຂົ້ວນ້ຳປາແດກກ່ອນເດີ. ເຮັດໄດ້ລູກ ຂົ້ວນ້ຳປາແດກ. ເຫັນຢູ່ບໍ່ເດ້ພີ່ນ້ອງ? ຕົ້ມນ້ຳປາແດກ ເຂົາເອີ້ນຂົ້ວນະຈ້າ ຂົ້ວນ້ຳປາແດກກ່ອນໃຫ້ມັນສຸກ ແລ້ວກໍຄ່ອຍມາແຍກ ແລ້ວກໍຄ່ອຍມາປຸງລວມກັນນະຈ້າເນາະ. ກະທິກ່ອງໜຶ່ງ ຂາດບໍ່ໄດ້ ແລ້ວກໍເລືອດໄກ່ຖ້ວຍໜຶ່ງຈ້າ ໃບມະກູດນຳ. ອັນນີ້ຍັງບໍ່ທັນຈຽວນະຈ້າ ພິກຈຽວໃສ່ນ້ຳໜ້າ ເປັນນ້ຳໜ້ານະຈ້າ. ບິກ ຈະເອົາຖ້ວຍມາໃຫ້ຂ້ອຍຕິນະ ບິກ ນະ ເອົາຖ້ວຍມາໃຫ້ແມ່ເດີ້ ເອົາມາດູ ເອົາມາຖ້ວຍ ເອົາມາດີໆ ຈະຄືໄປງຸ້ມຈັ່ງຊັ້ນ. ໂອ້ ຝາກກົດໄລກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວເຕ້ຍນຳເດີຈ້າເດີ. ສຽງກະຊິແຫບໆແດ່ເນາະຈ້າ ໜ້າໜາວ ສຽງເລີຍປ່ຽນ. ນີ້ຄືວິທີຂົ້ວນ້ຳໜ້ານະຈ້າ ໃສ່ກະທິໜ້ອຍໜຶ່ງ ຄັບລູກ ກະຊິມີສຽງໄອ້ບິກລົບກວນນຳເນາະຈ້າເນາະ ຂໍໂທດຂໍອະໄພນຳເດີຈ້າເດີ. ຈຽວນ້ຳໜ້າ ໃສ່ນ້ຳມັນ ແລ້ວກະຜະສົມກັບກະທິນະຈ້າ. ຕັກ ຕໍ່ດ້ວຍກະທິເນາະຈ້າ ກະທິສາວເຕ້ຍກະຊິຂົ້ວເອົາເນາະຈ້າ ໃຫ້ມັນສຸກ ສຸກແລ້ວກະຈັ່ງຄ່ອຍມາໃສ່ຜະສົມກັນເນາະຈ້າເນາະ ມັນຊິໄດ້ເກັບໄວ້ໄດ້ນານເນາະຈ້າເນາະ. ເປີດພັດລົມຕິລະ ມັນເດືອດແລ້ວເນາະຈ້າເນາະ. ຕໍ່ໄປກະເອົາມາໃສ່ໝໍ້ ແບ່ງໄວ້ເນາະຈ້າເນາະ ແຍກໄວ້ເນາະຈ້າ ແລ້ວຄ່ອຍມາລວມກັນ ຕາມຕໍ່ໄປຈ້າ. ຕໍ່ໄປກະແກະປາເນາະຈ້າພີ່ນ້ອງເນາະ ແກະປາແລ້ວກໍເອົາມາຕຳເນາະຈ້າ. ຄັບ ດຽວ ວິທີນີ້ງ່າຍໆເນາະຈ້າ ຂໍຂ້າມໄປເນາະຈ້າເນາະ ຂ້າມ ຕອງປາຫຼ້າໃສ່ເນາະຈ້າເນາະ ທີ່ເຮົາຂົ້ວນັ້ນລະຈ້າ ຕອງໃສ່ແລ້ວກະຕໍ່ດ້ວຍເອົາກະທິໃສ່ເນາະຈ້າ. ດຽວກ່ອນ ເອົາ ໄອ້ບິກວ່າຊິກິນເລືອດ ແປັບ ຕໍ່ດ້ວຍກະທິເນາະຈ້າເນາະ ເທກະທິໃສ່ເນາະຈ້າ ທີ່ເຮົາຂົ້ວນະຈ້າ ທີ່ໃຫ້ມັນສຸກແລ້ວ ໃສ່ຜົງຊູລົດຊ້ອນໜຶ່ງເນາະຈ້າເນາະ ຕາມທີ່ເຮົາມັກແລ້ວກັນເນາະຈ້າ. ຕໍ່ໄປກໍເອົາກ້ອນເລືອດໃສ່ເນາະຈ້າ ປາທີ່ເຮົາຕຳນະຈ້າ ຕຳບໍ່ທັນແລ້ວ ຕຳຕໍ່ກັນ ມີກາງນຳ ລະວັງກາງນີ້ເດີຈ້າເດີທຸກຄົນ. ນີ້ລະຈ້າ ແລ້ວແລ້ວ. ຕຳບໍ່ຕ້ອງໃຫ້ມັນລະອຽດຫຼາຍກໍໄດ້ນະຈ້າ.